Hi everybody, this is Kamka English ກິບໃຈ. Today I'm going to teach you, I'm going to invite to you. Okay, ສະບາຍດີທຸກຄົນ, ມື້ນີ້ຈະມາແນະນຳຄຳສັບກ່ຽວກັບຄົນຕົງໆເນາະ, ຄົນຕົງໆເນາະ. ແລະ ຄວາມໝາຍຂອງຄົນຕົງໆນີ້ກະຫຼາຍໆຄົນເນາະ ອາດຈະເຂົ້າໃຈວ່າຄົນຕົງໆເປັນຄົນແບບໃດ? ເປັນຄົນເວົ້າຕົງບໍຊີ້ນາ. ຕົວຢ່າງວ່າ ຂ້ອຍຮັກເຈົ້າຊີ້ນະ, ແບບເຮົາເຈີຄົນໃດຄົນໜຶ່ງຊີ້ນະ, ເຮົາມາເວົ້າຕົງເລີຍວ່າ ຂ້ອຍຮັກເຈົ້າ, ຂ້ອຍບໍ່ມັກເຈົ້າ, ຂ້ອຍຊັງເຈົ້າຊີ້ນະ, ແບບເວົ້າຕົງໆເລີຍ, ແບບບໍ່ມີອ້ອມຫັ້ນນະ, ບໍ່ມີອ້ອມເລີຍ, ແບບວ່າເວົ້າຕົງເລີຍ. ຕົວຢ່າງວ່າ ເຈົ້າຂີ້ຮ້າຍຊີ້, ເຊັ່ນວ່າມີຄົນສາລະພາບບອກຮັກເຈົ້າ, ແຕ່ວ່າເຈົ້າປະຕິເສດແບບຕົງໆເລີຍ, ຂ້ອຍບໍ່ມັກເຈົ້າ. ຈົບ. ແຕ່ວ່າຖ້າເຮົາຊິແບບປະຕິເສດແບບທາງອ້ອມຊີ້ນະ, ເຮົາອາດຈະວ່າ ຂ້ອຍມີຄົນແອບຮັກແລ້ວ ຊັ້ນຊີ້ເນາະ. ແຕ່ວ່າຄັນຄົນທີ່ແບບຕົງໆເນາະ ຄືຕອບວ່າ ຂ້ອຍບໍ່ມັກເລີຍ. ແຕ່ວ່າມື້ນີ້ອາດຈະມາຝາກຄຳສັບກ່ຽວກັບຄົນຕົງໆເນາະ, ພາສາອັງກິດຈະວ່າແນວໃດ? ໂອເຄ, ພາສາອັງກິດອ່ານວ່າ frank, frank, frank ຫຼືວ່າອີກຄຳໜຶ່ງກໍໄດ້ direct, direct ຊຶ່ງແປວ່າທາງຕົງເນາະ. ແຕ່ວ່າຕົວນີ້ຖ້າເຮົາໃຊ້ກ່ຽວກັບຄົນ ມັນຈະແປວ່າຄົນຕົງໆເນາະ. ໂອເຄ, ຕົວຢ່າງວ່າຂ້ອຍເປັນຄົນຕົງໆເນາະ, ຂ້ອຍເປັນຄົນຕົງໆ. I am a frank person or I am a direct person. I am a frank person or I am a direct person. ໄດ້ເນາະ, ຕົວນີ້ກໍໄດ້ຄືກັນ, ເຮົາຊິເອົາຕົວໃດກໍໄດ້ຄືກັນ. ໂອເຄ, ແລ້ວເຮົາຊິເວົ້າວ່າ ລາວເປັນຄົນຕົງໆເນາະ, ລາວເປັນຄົນຕົງໆ. She is a frank person. She is a frank person. ນີ້ She is a direct person. ໄດ້ຄືກັນ, ໄດ້ຄືກັນ. ໂອເຄ, ສຳລັບຄລິບມື້ນີ້ກະຈົບລົງພຽງເທົ່ານີ້ເນາະ. ກະຢ່າລືມກົດຕິດຕາມເພື່ອທີ່ຈະບໍ່ໃຫ້ພາດວິດີໂອໃໝ່ໆເນາະ. ໂອເຄ, ສຳລັບມື້ນີ້ກະ see you again.